ການໃຫ້ນ້ອງກິກເນາະພີ່ນ້ອງ ຖືວ່າສຳເລັດລຽບຮ້ອຍແລ້ວພີ່ນ້ອງເອີຍ. ນ້ຳກໍໃສຢູ່. ໂດຍ. ມ່ວນຢູ່ບໍ່? ຄັກຢູ່ເນາະ. ນ້ຳອອກຫຼາຍນີ້ນະ. ຍົກມືດຽວກໍໄດ້ພີ່ນ້ອງ. ລຽບຮ້ອຍແລ້ວພີ່ນ້ອງເອີຍ. ໂດຍ. ຍັງແຕ່ຮົ້ວບາດນີ້. ໂດຍ. ຍັງແຕ່ຮົ້ວ ຍັງບໍ່ທັນພັງ. ນ້ອງກໍຊິໄປຕັດມາລັກຮົ້ວມາ. ໂດຍ. ຍັງບໍ່ທັນເຮັດເນາະ. ສະບາຍດີນ້ອງ. ສະບາຍດີ. ໂດຍ ສະບາຍດີ. ໂດຍ. ເປັນຈັ່ງໃດ ເພິ່ນມາຖັງນ້ຳສຳເລັດລະບໍ່? ໂດຍ ແລ້ວແລ້ວ. ແລ້ວ ຈັກມື້ເພິ່ນຖັງ? ມື້ໜຶ່ງກັບເຄິ່ງ ເພິ່ນກໍມາຕອນບ່າຍແລ້ວ. ຕອນບ່າຍບໍ່? ໂດຍ ເພິ່ນມາກໍຕອນ 11 ໂມງນີ້ເດ້. ໂດຍ. ມື້ນີ້ນະແລ້ວຈັກໂມງແລ້ວ? 10 ໂມງ. 10 ໂມງ. ໂດຍ. ມີໃຜມາບໍ່? ຍັງບໍ່ມີ. ບໍ່ມີເລີຍ. ໂດຍ. 10 ໂມງ. ຄືວ່າເຈົ້າໄປຕັກນ້ຳຢູ່ໃສ? ຢູ່ໜອງເອງ. ຕັກນ້ຳກິນບໍ່? ໄປຕັກນ້ຳກິນມື້ກີ້ນີ້ບໍ່? ໂດຍ. ຢູ່ພຸ້ນ ຕັກນ້ຳກິນ ຢູ່ຫ້ວຍ ໃຫ້ນ້າບ່າວ. ນ້າບ່າວຊື່ໃດ? ນ້າບ່າວຄົນທີ່ນ້ອງຢືມລົດນຳເພິ່ນ. ໂດຍ. ນ້ອງກໍຊ່ອຍເພິ່ນ. ໂດຍ. ເມຍເພິ່ນຕັກນ້ຳບໍ່ໄດ້ເດ້. ສະແດງວ່າລົດວານນີ້ນະ ລົດນ້າບ່າວເຈົ້າບໍ່? ໂດຍ. ລົດໄຖຂອງນ້າບ່າວເຈົ້າ? ບໍ່ ລົດໄຖນະ ລົດໄຖຂອງເອື້ອຍ. ຂອງເອື້ອຍ. ໂດຍ ແລ້ວນ້ອງຢືມລົດຈັກເພິ່ນໄປມາຢູ່ນະ. ໂດຍ. ແລ້ວເພິ່ນມາຊວນນ້ອງໄປຕັກຊ່ອຍ ນ້ອງກໍໄປຕັກຊ່ອຍເພິ່ນ. ໂດຍ. ສະແດງວ່າໄປຕັກຢູ່ພຸ້ນ ແລ້ວລາວແກ່ມາເອງບໍ່? ໂດຍ ລາວແກ່ມາເອງ. ແລ້ວກໍເອົາລົງໃຫ້ນ້ອງພ້ອມ? ບໍ່ ເພິ່ນເອົາເມືອ. ເພິ່ນເອົາເມືອ. ໂດຍ ນ້ອງບອກວ່າເອົາເມືອໂລດ. ໂດຍ. ຈຸອັນຊ່າງມາຖັງນ້ຳນີ້ກະເພິ່ນນອນພີ້ເລີຍບໍ່? ໂດຍ ເພິ່ນນອນພີ້. ນອນພີ້. ໂດຍ. ເພິ່ນກໍນອນໃນຫ້າງນຳເດ້. ນອນໃນຫ້າງລຸ່ມພີ້. ໂດຍ. ເພິ່ນກະເອົາອັນເຕັນນີ້ຫຍັງຄັກແນ່ຢູ່ບໍ່? ບໍ່ ນ້ອງກໍເອົາຜ້າຫົ່ມນ້ອງລົງໃຫ້ເພິ່ນຫົ່ມ ເພິ່ນບໍ່ໄດ້ມີເຕັນດອກ. ໂດຍ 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 ໂດຍ. ອີຫຼ້າກິນເຂົ້າກິນນ້ຳລະ? ກິນແລ້ວ. ໄດ້ຫຍັງກິນທ່ຽງ? ນັ້ນ ກິນປາ ນ້າບ່າວເອົາໃຫ້. ປາຫຍັງ? ປາຂາວນະ. ປາຂາວ. ໂດຍ. ລາວໄປຊອກຢູ່ໃສປາຂາວ? ຊອກຢູ່ແຖວຫ້ວຍ. ແຖວຫ້ວຍນີ້? ໂດຍ. ປາຫຼາຍຢູ່ບໍ່? ບາງມື້ກໍໄດ້ຫຼາຍ ບາງມື້ກໍບໍ່ໄດ້ຫຼາຍ. ໂດຍ. ກະແມ່ນແຫຼະ ຍາມນີ້ກະຢາກເຢັນແດ່ ກະໄປຫາ ໂດຍ ກະສ່ວນຫຼາຍ ຄັນຢູ່ເຊແຖວດົງຫີນ ໂອ້ ເຂົາໄດ້ຫຼາຍອີ່ຫຼີ ເຂົາລົງມຸດເອົາ. ໂດຍ. ຈັກເຂົາເອົາວິທີຫຍັງບໍ່ຮູ້ ນ້າບ່າວບໍ່ເຄີຍລົງ. ໂດຍ. ໂດຍ. ເພາະວ່ານ້າບ່າວຄັນລົງໄປແລ້ວກະຍາມນີ້ບໍ່ໄດ້ ມັນເປັນພືດເປັນລື່ນ. ໂດຍ. ຄັນກະໂຕເປັນປາມ ກໍມັນບໍ່ຢາກລົງແດ່. ເປັນຈັ່ງໃດ ໄດ້ນ້ຳບາດານ ດີໃຈຢູ່ບໍ່? ດີໃຈ ໂດຍ ດີໃຈທີ່ສຸດເລີຍ. ດີໃຈທີ່ສຸດເລີຍ. ໂດຍ. ໂດຍ. ໄດ້ອາບຢູ່ບໍ່? ອາບແລ້ວ ພໍ່ກັບແມ່ອາບມື້ກີ້. ໂດຍ. ບໍ່ໄດ້ຂຸ່ນບໍ່? ຂຸ່ນໜ້ອຍໜຶ່ງ. ຂຸ່ນໜ້ອຍໜຶ່ງ. ໂດຍ. ບໍ່ຄືຂອງນ້ອງອີບໍ່? ໂດຍ. ນ້ອງອີນະຂຸ່ນດົນໃດ. ບໍ່ຂຸ່ນບໍ່ເຫິງ ຫຼັງຈາກເພິ່ນເມືອວິດໜ້ອຍໜຶ່ງ ກໍນ້ອງຍອມໄປຍອມມາກໍໃສ. ໃສເລີຍ. ໂດຍ. ເພິ່ນເຈາະນີ້ຈັກແມັດລົງເລິກ? ນ້ອງກໍບໍ່ຮູ້ຄືກັນ. ບໍ່ຮູ້ ບໍ່ໄດ້ຖາມບໍ່? ໂດຍ. ພໍ່ ນ້ອງກໍບໍ່ຮູ້ນຳພໍ່. ອໍ ໂດຍ. ເພາະວ່ານ້າບ່າວນີ້ມາບໍ່ທັນກໍມັນ. ໂດຍ. ມີວຽກແດ່ ແລ້ວກະເປັນໄຂ້ວ່າ. ໂດຍ. ແລ້ວກະບໍ່ໄດ້ມາ. ຄັນນ້າບ່າວມາກະລະອຽດຢູ່ດອກ. ໂດຍ. ຖາມຫັ້ນນະ ກະມີຜູ້ໜຶ່ງບໍ່ໃຫ້ຖ່າຍວ່າ. ໂດຍ. ຈັກເພິ່ນອາຍວ່າແນວໃດກໍບໍ່ຮູ້. ສະແດງວ່າບໍ່ຮູ້ເນາະ ຄວາມເລິກຂອງມັນເນາະ. ໂດຍ ນ້ອງບໍ່ຮູ້. ເນາະ ກໍສະດວກໃຊ້ແລ້ວບັດນີ້ເນາະ. ໂດຍ. ມີແຕ່ວ່າພະຍາຍາມປູກຜັກປູກຫຍ້າແລ້ວເດ້ບັດນີ້. ໂດຍ. ນ້ຳກໍສະດວກ ມີແຕ່ວ່າອ້ອມຮົ້ວໃສ່ ແລ້ວກໍປູກຜັກ ປູກຜັກຫຍັງກໍປູກ. ໂດຍ. ປູກທີ່ ຜັກທີ່ສະດວກເຂົາເອງ ໜຶ່ງ ຫົວສີໄຄ ຂ່າ. ໂດຍ. ຂີງ ຄັນມີກໍມາປູກ ແລ້ວກໍຜັກຄອກຜັກຫອມນີ້ແຫຼະ ຫອມເສີມ ຫອມປ້ອມ. ໂດຍ. ຜັກກາດຊອມດອກ ພໍໄດ້ລວກກິນແຕ່ລະມື້ຫັ້ນລະ. ໂດຍ. ປູກຫຍັງກໍປູກ ນ້ຳເຮົາມັນສະດວກແລ້ວກໍປູກໄດ້. ໂດຍ. ໝາກເຂືອບໍ່ ໝາກເຜັດ ແປ້ງນົວ ກໍໝາກເຜັດ. ໂດຍ. ໝາກເຂືອ ໝາກອີ່ຫຍັງຕ່າງໆນີ້ແຫຼະ ແລ້ວກໍປູກໃສ່. ໄປໂຍມໃຫ້ນ້າບ່າວເບິ່ງດູ ນ້ຳນະ ໄດ້ນ້ຳໃໝ່ ດີໃຈແຮງລະເນາະ. ເຈົ້າ. ພີ່ນ້ອງເອີຍ ສະບາຍດີເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ແລ້ວກະສະບາຍດີຜູ້ໃຫຍ່ໃຈດີທີ່ສົ່ງເງິນມາໃຫ້ ທີ່ພາກເງິນມາໃຫ້ເຈາະນ້ຳບາດານໃຫ້ນ້ອງກິກເນາະພີ່ນ້ອງ ຖືວ່າສຳເລັດລຽບຮ້ອຍແລ້ວພີ່ນ້ອງເອີຍ. ນ້ຳກໍໃສຢູ່. ໂດຍ. ມ່ອນຢູ່ບໍ່? ມັນບໍ່ໄດ້ພືດອີ່ຫຍັງບໍ່? ໂອ້. ເວລາເຮົາຍົວມັນສະບາຍຢູ່ບໍ່? ມັນອອກຈວດໆເນາະ. ລອງ ຄັກຢູ່ເດເນາະ. ນ້ຳອອກຫຼາຍນີ້ນະ ຍົວມື້ດຽວກໍໄດ້ພີ່ນ້ອງເອີຍ ຄັກຢູ່. ເພິ່ນມາເຈາະພີ່ນ້ອງເອີຍ ໜຶ່ງມື້ກັບ ໂອ້ ຈັ່ງຊັ້ນຊະ ເຄິ່ງມື້ເນາະ. ໂດຍ. ແລ້ວກະມື້ວານນີ້ເພິ່ນມາກະປະມານຈັກໂມງກໍ? ບ່າຍ ປະມານ 12 ໂມງນີ້ແຫຼະ. 12 ໂມງ. ໂດຍ. ແຕ່ເພິ່ນຕິດຕັ້ງ ແລ້ວກະເພິ່ນເລີ່ມເຈາະປະມານ 2 ໂມງເນາະ. ໂດຍ. 2 ໂມງ ຫຼັງຈາກ 2 ໂມງແລ້ວ ແລ້ວກະ 4 ໂມງເພິ່ນກະພັກເນາະ. ໂດຍ. ເພິ່ນດັບລົດແລ້ວເດ້. ແລ້ວກະຕອນເຊົ້າເພິ່ນຕໍ່ຈັກໂມງ? 5 ໂມງ 6 ໂມງ 7 ໂມງ ໄປສັ່ງເພິ່ນທາງ 7 ໂມງ. ໂດຍ. ເພິ່ນທາງຕໍ່ເນາະ. ໂດຍ. 7 ໂມງ ແລ້ວກະຈັກໂມງແລ້ວ? 10 ໂມງ. 10 ໂມງ. ໂດຍ. ສະແດງວ່າໄວເຕີບເນາະ ແລ້ວກະປະມານຂອງນ້ອງນີ້ກະເລິກເຕີບເນາະ. ໂດຍ. ບ່າວແກ້ວກໍບໍ່ຮູ້ວ່າຊັ້ນນະພີ່ນ້ອງເອີຍ ເພາະວ່າບ່າວແກ້ວບໍ່ໄດ້ມາ ບໍ່ໄດ້ມາເນາະ ເພາະວ່າບ່າວແກ້ວບໍ່ສະບາຍພີ່ນ້ອງເອີຍ ຂໍໂທດຂໍອະໄພ. ແລ້ວກະບໍ່ມີໃຜມາເບິ່ງເລີຍນະ ທາງທີມງານອີ່ຫຍັງກະ ທາງບ່າວລີເພິ່ນກະບໍ່ໄດ້ມາພີ່ນ້ອງເອີຍ ເພິ່ນກະໄປເຮືອນດີ ສົ່ງມາບອກບ່າວແກ້ວວ່າ ມີຫຍັງກັບບ່າວແກ້ວ ໃຫ້ບ່າວແກ້ວໄປເບິ່ງນຳວ່າຊັ້ນ ເບິ່ງນຳນ້ອງກິກວ່າ ເຈົ້ານັ່ງກໍໄດ້ ເພາະວ່າບ່າວແກ້ວກະຂໍໂທດຂໍອະໄພເນາະ ທາງນ້ອງເພິ່ນກະ ບ່າວແກ້ວກະບໍ່ໄດ້ມາວ່າຊັ້ນ. ໂດຍ. ເພາະວ່າຄາວຽກແດ່ ແລ້ວກະເປັນໄຂ້ ເພາະວ່າເຊົ້ານີ້ແຕ່ 6 ໂມງພີ່ນ້ອງເອີຍ ແລ່ນໄປຫານ້ອງສາຍຟ້າ ແລ້ວກະມາແຕ່ພຸ້ນ ແລ້ວກະເລີໆເລໆ ເປັນຄືວ່າໜາວໆຮ້ອນໆເນາະພີ່ນ້ອງ ຄີງຮ້ອນ ແລ້ວກະນອນພັກຜ່ອນ ກິນຢາ ເຮັດວຽກນຳເພິ່ນແດ່ໜ້ອຍໜຶ່ງ ກອກໆແກກໆວ່າຊັ້ນ ແລ້ວກະ 3 ໂມງ ບ່າວແກ້ວກະແລ່ນມາພີ້ພີ່ນ້ອງເອີຍ ແລ້ວກະໄປຫານ້ອງອີແດ່ ແລ້ວກະແລ່ນມາຫານ້ອງກິກ ບາດນີ້ລະມາເບິ່ງນ້ຳສ້າງຂອງເພິ່ນ ກະວານນີ້ບ່າວແກ້ວກະມາພີ່ນ້ອງເອີຍ ແລ້ວກະຍັງບໍ່ທັນສຳເລັດ ເພາະວ່າບ່າວແກ້ວກະມາອີກເນາະ ມື້ນີ້ກະໄດ້ມາເບິ່ງ ຖືວ່າສຳເລັດລຽບຮ້ອຍແລ້ວພີ່ນ້ອງເອີຍ. ໂດຍ. ຍັງແຕ່ຮົ້ວບາດນີ້. ໂດຍ. ຍັງແຕ່ຮົ້ວ ຍັງບໍ່ທັນພັງ ນ້ອງກະຊິໄປຕັດໄມ້ລັກຮົ້ວມາ. ໂດຍ. ຍັງບໍ່ທັນເຮັດເນາະ. ໂດຍ. ແລ້ວກະທາງນ້ອງກິກເພິ່ນວ່າຊິ ຢືນກໍໄດ້. ໂດຍ. ເພິ່ນວ່າຊິອ້ອມຮົ້ວວ່າຊັ້ນຊະພີ່ນ້ອງເອີຍ. ໂດຍ. ເພິ່ນຊິປູກຜັກ ແລ້ວກະບ່າວແກ້ວຍັງວ່າຊິເອົາຜັກມາໃຫ້ເພິ່ນ. ໂດຍ. ແລ້ວກະຫຼັກໆລະຄືຜັກກາດເນາະ ຊອມດອກ ຜັກບົວ ຜັກ ໂດຍ. ໝາກເຜັດວ່າຊັ້ນ ຊາເບຍ ແລ້ວກະຫົວສີໄຄ ຂ່າ ປະມານນັ້ນລະພີ່ນ້ອງເອີຍ. ສິ່ງທີ່ເຮົາກິນໄດ້ຫັ້ນນະ ແລ້ວກະປູກໄວ້ເນາະ ເຜື່ອນ້າບ່າວມາລະຂໍກິນນຳ ໂດຍ ເນາະ ວ່າຊັ້ນພີ່ນ້ອງເອີຍ. ແລ້ວກະຂໍຂອບອົກຂອບໃຈເດີ ທາງຜູ້ໃຫຍ່ໃຈດີທີ່ວ່າ ສົ່ງເງິນມາໃຫ້ ແລ້ວກະທັງນ້ຳໃຫ້ນ້ອງ ໂດຍ ຄິກເພິ່ນ ແລ້ວກະຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ໂດຍ ຢ່າຈົບ ຢ່າເຈັບຢ່າຈົນເດີ ໄປໃສມາໃສ ແລ້ວກະ ສຸຂະພາບເພິ່ນແຂງແຮງ ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໂດຍ ຂໍໃຫ້ເຈົ້າລ່ຳເຈົ້າລວຍ ສົມປາດຖະໜາເດີ ໂດຍ. ແລ້ວກະທັງແມ່ໃຫຍ່ ພໍ່ໃຫຍ່ທີ່ ໂດຍ ສົ່ງມາກະໄປໃສມາໃສກະມີຄົນຮັກຄົນແພງ ໂດຍ ວ່າຊັ້ນຊະພີ່ນ້ອງເອີຍ. ແລ້ວກະທາງບ່າວແກ້ວກະຄືຈັ່ງຊີ້ແຫຼະ ກະບໍ່ປະບໍ່ຖິ້ມນ້ອງໆເພິ່ນເນາະ ໂດຍ ພີ່ນ້ອງເອີຍ ມີແຕ່ວ່າມາຫາຕະຫຼອດ ມີຫຍັງກະບ່າວແກ້ວກະຊິມາຫາເນາະ ໂດຍ ຢືນໄປກະໄດ້. ແຕ່ດຽວນີ້ທາງນ້ອງເພິ່ນກະສະດວກແລ້ວພີ່ນ້ອງເອີຍ ແລ້ວກະຂອບອົກຂອບໃຈເນາະ ແລ້ວກະນ້ອງເພິ່ນກະບໍ່ໄດ້ໄປຫາບແລ້ວນ້ຳເນາະ ພີ່ນ້ອງເນາະ ໂດຍ ຖືວ່ານ້ຳໃຊ້ເນາະ ແລ້ວກະຄືວ່າຄັນແນວຄິດຂອງອ້າຍນີ້ ຄັນກິນໄດ້ກະກິນຢູ່ນີ້ກະໄດ້ບໍ່? ກິນ ນ້ອງກະກິນຢູ່ ມື້ກີ້ນ້ອງກະຍອມໃຫ້ຫຼານ ບໍ່ໄດ້ຈາງບໍ່? ລຸງ ນ້ອງກະຍັງບໍ່ທັນໄດ້ກິນເລີຍ ໂດຍ ເພາະວ່າສຳລັບອັນນີ້ກະບໍ່ໄດ້ແມ່ນວ່າຊິໃຫ້ນ້ອງກິນເນາະ ໂດຍ ສະເພາະນ້ຳນີ້ກະຂອງນ້ອງກະອຶດເນາະພີ່ນ້ອງ ນ້ຳ ໂດຍ ກະຄືພີ່ນ້ອງເຫັນນະເນາະ ບ່າວແກ້ວໄປເບິ່ງເນາະ ບ່ອນນ້ອງໄປຕັກນ້ຳນີ້ກະໄດ້ ໂດຍ ນ້ຳສ້າງຂອງນ້ອງຂຸ້ນກວ່ານີ້ພີ່ນ້ອງເອີຍ ອັນນີ້ຍັງວ່າໃສຢູ່ ໂດຍ ນ້ຳບາດານຍັງວ່າໃສພີ່ນ້ອງ ບ່ອນນ້ອງໄປຕັກມາກິນ ແລ້ວກະຂຸ້ນຂະໜາດເລີຍພີ່ນ້ອງເອີຍ ແລ້ວກະໄປເພາະ ຄືວ່ານີ້ຂອງນ້ຳສ້າງຂອງນ້ອງ ນ້ອງອີ່ຫຍັງ ນ້ອງນ້ຳເນາະ ໂດຍ ລູກກຳພ້າເຄິ່ງພີ່ນ້ອງເອີຍ ລາວພະມ້າເນາະພີ່ນ້ອງ ກະຄືກັນ ຂຸ້ນຂະໜາດພີ່ນ້ອງເອີຍ ແລ້ວກະບ່າວແກ້ວວ່າຄັນຕັກນີ້ກະຊິໄດ້ຕົ້ມກິນຢູ່ບໍ່? ບໍ່ໄດ້ຕົ້ມ ເພິ່ນວ່າມີແຕ່ຕັກກິນຢ່າງດຽວ ຫຼືວ່າ ທາງນະ ບ່າວແກ້ວກະບໍ່ຈັກຊິວ່າເລີຍພີ່ນ້ອງເອີຍ ກະເບິ່ງຄືວ່າຂຸ້ນແຮງອີ່ຫຼີໃດ໋ພີ່ນ້ອງເອີຍ. ລະຄືນ້ອງຈິກເພິ່ນກະໄປຕັກນັ້ນນະ ກະຂຸ້ນເນາະພີ່ນ້ອງ ກະ ໂດຍ ຄືພີ່ໆນ້ອງໆໄດ້ເຫັນຢູ່ຊ່ອງຂອງບ່າວແກ້ວເອົາລົງຫັ້ນເນາະພີ່ນ້ອງ ກະຂຸ້ນແທ້ອີ່ຫຼີໃດ໋ ກະບໍ່ໄດ້ຕົວະໄດ້ອຳ ອັນນີ້ກະແຈ້ງ ເພາະວ່າບ່າວແກ້ວລະຄົນລະອຽດອີ່ຫຼີແຫຼະ ໄປເບິ່ງໄປນັ້ນເນາະ ລະກະສຳລັບທີ່ນ້ອງໄດ້ນ້ຳບາດານແລ້ວ ໂດຍ ທາງບ່າວແກ້ວກະພາກພູມໃຈ ກະດີໃຈແຮງອີ່ຫຼີພີ່ນ້ອງເອີຍ ທີ່ນ້ອງທີ່ບໍ່ໄດ້ໄປຫາບນ້ຳມາແລ້ວພີ່ນ້ອງ ແຕ່ເກົ່າເນາະ ມີແຕ່ວ່ານ້ອງຫາບໃສ່ກະຟຸຍເນາະພີ່ນ້ອງ ກະຟຸຍສອງຟຸຍເນາະພີ່ນ້ອງ ສາມຟຸຍ ແລ້ວກະ ໂດຍ ເພື່ອຊິເຕັມບໍ່ແມ່ນງ່າຍພີ່ນ້ອງເອີຍເນາະ ກະ ໂດຍ ຟຸຍໜຶ່ງນະຈັກຄຸມັນເຂົ້າ? ເຂົ້າຄຸກະຖັງກະຫົກຫາບພຸ້ນແຫຼະ ຫົກຫາບ ໂດຍ ຫົກຫາບຄົວນະ ກະຖັງນີ້ໄດ໋ ຖັງສີ່ເນາະພີ່ນ້ອງ ໂດຍ ຖັງສີ່ກະບໍ່ແມ່ນງ່າຍເນາະພີ່ນ້ອງເນາະ ເບື້ອງລະ 25 ກິໂລເນາະ ໂດຍ ກະ ພີ່ນ້ອງກະເຄີຍໄດ້ໃສ່ຢູ່ເນາະພີ່ນ້ອງ ກະບໍ່ແມ່ນ 25 ກະປະມານວ່າ 20 ໂລບໍ່ ກວ່າ ແນວຄິດຂອງບ່າວແກ້ວວ່າກວ່າເນາະ ຖັງສີ່ເນາະພີ່ນ້ອງ ແຕ່ວ່າຫາບໃສ່ ຫາບໜຶ່ງບໍ່ແມ່ນງ່າຍ ນ້ຳໜັກນະພີ່ນ້ອງເອີຍ ແຕ່ວ່າກະຟຸຍ ຄຳກະຟຸຍນີ້ມັນຮອດ 12 ຫາບ 12 ຫາບເນາະ ກະຟຸຍໜຶ່ງບໍ່? ໂອ້ ນີ້ກະຟຸຍທາງຫຼັງນາບ່າວນີ້ 12 ຫາບ 12 ຫາບພີ່ນ້ອງເອີຍ 12 ຫາບ ບາດນີ້ ໂດຍ ຈັກຖ້ຽວພີ່ນ້ອງເອີຍ ໂດຍ 12 ເທື່ອ ຄູນເບິ່ງຈັກຄຸ ບາດນີ້ເນາະພີ່ນ້ອງ ນ້ອງເພິ່ນນະອົດທົນ ໂດຍ ແລ້ວກະຫຼັງຈາກໄດ້ນີ້ແລ້ວ ແລ້ວກະເພິ່ນຢາກມາຕັກນ້ຳເນາະ ໂດຍ ເພິ່ນຢາກມາຂໍໃສ່ ລະໃຫ້ເພິ່ນ ໂດຍ ນ້ອງກະໃສ່ນຳກັນເນາະ ໂດຍ ໃສ່ນຳກັນ ພາະວ່າຂອບເຂດທາງເຮົານີ້ກະໃຊ້ນຳກັນໄດ້ ໂດຍ ແມ່ນກັບ ທັງ ໂດຍ ທັງນ້ຳບາດານຂອງນ້ອງອີ ແລ້ວກະຂອງນ້ອງກິກເນາະ ໂດຍ ແລ້ວກະບ່າວແກ້ວໄປໃສ່ ແລ້ວກະບ່າວແກ້ວກະຊິບອກດອກວ່າ ຄັນບໍ່ມີນ້ຳກິນ ບໍ່ມີນ້ຳໃຊ້ແລ້ວ ແລ້ວກະມາອາບຢູ່ພີ້ກະໄດ້ ໂດຍ ມາອາບ ແຕ່ວ່າ ຢູ່ພີ້ກະໄດ້ ໂດຍ ແຕ່ວ່າອາບແລ້ວຕ້ອງອະນາໄມເນາະ ໂດຍ ອະນາໄມບໍ່ໃຫ້ສົກກະປົກ ມີຫຍັງກະເກັບມ້ຽນເນາະ ຕົວສິ່ງທີ່ເປື້ອນເນາະ ແລ້ວກະຖົງຢາງບໍ່ ຫຼັກໆ ແລ້ວກະຫຍັງກະໃຫ້ເກັບມ້ຽນເປັນລະບຽບຈູດເນາະ ແຕ່ບໍ່ໃຫ້ຖິ້ມ ກະບອກເພິ່ນເວລາເພິ່ນມາອາບ ຫຍັງກະ ໂດຍ ສະບູຫຍັງກະ ເພາະວ່າໄກ່ອັນນີ້ກະມີແຕ່ວ່າເຮັດອັນ ຄັນທາງບ່າວລີເພິ່ນມີເມດຕາບໍ່ ທາງຜູ້ໃຫຍ່ໃຈດີເພິ່ນຍັງມີ ຊິສົ່ງເງິນໃຫ້ເນາະ ໃຫ້ເທນີ້ກະເທເນາະ ໂດຍ ນ້າບ່າວຊິມາເທໃຫ້ ໂດຍ ກະທາງບ່າວລີເພິ່ນກະບອກຢູ່ ກະທາງນ້ຳບາດານນ້ອງອີ ແລ້ວກະບ່າວລີກະມອບໃຫ້ທາງບ່າວແກ້ວແລ້ວວ່າຊິມາເທໃຫ້ກະໄດ້ ບ່າວແກ້ວກະບໍ່ໄດ້ວ່າຫຍັງເນາະພີ່ນ້ອງ ແຕ່ວ່າເຮັດໄດ້ ເລື່ອງສ່ຳເທນີ້ກະໄດ້ຢູ່ບໍ່ ກະງາມບໍ່ງາມກະບໍ່ວ່າກັນພີ່ນ້ອງເອີຍ ເພາະວ່າເທເຮົາຢຽບຕະຫຼອດເນາະ ແລ້ວກະ ເອົາ ສຳລັບຄລິບຂອງບ່າວແກ້ວຕົງນີ້ກະ ບ່າວແກ້ວກະຊິຂໍຈົບແລ້ວເດີພີ່ນ້ອງເດີ ກະບ່າວແກ້ວກະຊິຂໍໂຕເດີນທາງກັບເມືອແລ້ວພີ່ນ້ອງເນາະ ຖືວ່າມື້ນີ້ ຕອນນີ້ກະຄ່ຳແລ້ວພີ່ນ້ອງເນາະ ຂໍໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີພີ່ນ້ອງ ທີ່ຮັບເບິ່ງຮັບຊົມບ່າວແກ້ວກັບນ້ອງກິກ ກະຂໍຢູ່ດີມີແຮງໝົດທຸກຄົນເນາະພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີ ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໂດຍ ເດີ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ ໂດຍ ໂດຍ ຂໍສະບາຍດີເດີພີ່ນ້ອງເດີ. ຈະນັ່ງ.